ຮູ້ເດີວ່າການຫາເງິນມັນເມື່ອຍມັນທໍ້, ຈັ່ງໃດກໍສູ້ໄປ, ບໍ່ມີເງິນ ຊີວິດເຮົາກໍຢູ່ບໍ່ໄດ້. ຄົນເຮົາມັນຕ້ອງໃຊ້ເງິນ, ມັນຕ້ອງມີເງິນເນາະ. ຊີວິດທຸກມື້ນີ້ດຳເນີນດ້ວຍເງິນເທົ່ານັ້ນ. ຖ້າມີເງິນ ຊີວິດມັນກໍງ່າຍຂຶ້ນ, ຖ້າມີເງິນ ຊີວິດມັນຈະມີຄວາມສຸກຫຼາຍຂຶ້ນເນາະ. ທຸກມື້ນີ້ ບໍ່ວ່າຈະຢູ່ໃສ ຄົນເຮົາແຕ່ລະຄົນ ມັນຕ້ອງມີການໃຊ້ຈ່າຍ, ມັນຕ້ອງມີການແລກປ່ຽນທຸກມື້ເລີຍເນາະ. ບໍ່ວ່າຈະຢູ່ໃສ, ບໍ່ວ່າຈະລວຍຫຼືຈົນ, ມັນຕ້ອງໃຊ້ເງິນທັງໝົດເນາະ. ຄົນຈົນກໍໃຊ້ເງິນ, ຄົນລວຍກໍໃຊ້ເງິນ. ສະນັ້ນແລ້ວ ຖ້າເຮົາເປັນຄົນຄົນໜຶ່ງທີ່ກຳລັງສູ້ຊີວິດ, ຢາກປ່ຽນແປງຊີວິດຂອງຕົວເອງ, ຢ່າໄປທໍ້ກັບການຫາເງິນ. ເພາະເງິນເຮັດໃຫ້ເຮົາສະບາຍ. ເງິນນີ້ແຫຼະເປັນສິ່ງທີ່ສຳຄັນອັນດັບໜຶ່ງຂອງການໃຊ້ຊີວິດຂອງຄົນເຮົາ. ຢ່າທໍ້ກັບມັນ, ເຮັດໄປເລີຍ. ສິ່ງໃດທີ່ເຈົ້າເຮັດແລ້ວມັນໄດ້ເງິນ, ເຮັດໄປໂລດ. ຢ່າໄປສົນໃຈຄຳດູຖູກ ແລະ ນິນທາຂອງຄົນ. ວ່າເຈົ້າເຮັດຫຍັງ, ເຈົ້າຢ່າສົນໃຈ, ຂໍແຕ່ເຈົ້າເຮັດແລະໄດ້ເງິນ. ເອົາເງິນນັ້ນມາປ່ຽນແປງຊີວິດຂອງຕົວເອງ, ລ້ຽງດູຕົວເອງ ແລະ ຄອບຄົວເນາະ. ມີເງິນຫຼາຍໆ ມັນດີທີ່ສຸດແລ້ວ. ເງິນນີ້ແຫຼະສຳຄັນ. ຂ້ອຍບອກເລີຍ, ບໍ່ມີເງິນນີ້ ເຈົ້າບໍ່ມີສິດຫຍັງ. ຖ້າເຈົ້າມີເງິນແລ້ວ ຊີວິດເຈົ້າຈະສະຫວ່າງຂຶ້ນແດ່, ມີນ້ຳມີນວນເນາະ. ກໍມີຢາກຄົນຮູ້ຈັກ, ຢາກມີຄົນທັກທາຍ. ຖ້າບໍ່ມີເງິນນີ້ຈົບເລີຍຊີວິດນະ. ສະນັ້ນແລ້ວ ສູ້ເດີ. ຮູ້ຢູ່ວ່າມັນເມື່ອຍມັນທໍ້, ສູ້. ຈັ່ງໃດ ສິ່ງໃດທີ່ເຮົາເຮັດແລ້ວມັນໄດ້ເງິນ ເຮັດໄປໂລດເນາະ, ເຮັດໄປເລີຍ, ຢ່າແຄໃຜເດີ. ດ້ວຍຮັກຈາກບຸນຈືດ.